ສະບາຍດີສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນປະເທດພີ່ນ້ອງ ຫຼືວ່າຕ່າງປະເທດ ບ່າວມານກໍຍິນດີຕ້ອນຮັບທຸກໆຄົນເດີ ກັບຊ່ວງບ່າວມານ Channel ພີ່ນ້ອງ. ມື້ນີ້ກະເມຍພີ່ນ້ອງໄປເກັບເຫັດມານີ້ ນີ້ ເຫັດປວກງາມໆ ພີ່ນ້ອງ ເມຍໄປເກັບມາເມື່ອກີ້ນີ້ ເຫັດເຜາະແດ່ ເຫັດເຜາະ ເຫັດປວກ ເຫັດເຜາະນີ້ກໍໄດ້ ເອົາ ມາເບິ່ງໄດ້ໄໝ ຈັກມາເບິ່ງກັນເລີຍ. ມັນຈະເສຍເຟຣມ. ແກງບາດໜຶ່ງເດີ. ອາຫານບ້ານເຮົາບັດນີ້ ພວກເຂົາຂາຍຢູ່ຕະຫຼາດເຊໂນນີ້ ພວກ ວ່າແຕ່ຕ້ອງຈົນບໍ່ໄດ້ເດ້ ທ່ານນຳພົນເດ້. ຕະຫຼາດເຊໂນ. ສ່ຳນີ້ກໍໄດ້ແສນປາຍແລ້ວ. ສ່ຳນີ້ຮະ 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 ນີ້ບໍ່ ນີ້ສ່ຳນີ້ຮະ 200,000 ເດ້. ສ່ຳນີ້ຮະ. ຍາກນະ ເອົາ ອີ່ຫຼີແຫຼະ ຢູ່ຕະຫຼາດເຊໂນນະ ອັນນີ້ຢູ່ບ້ານເຮົານີ້. ເນາະ ສ່ຳນີ້ເດີ ສູ່ຜູ້ສູ່ຄົນ ຕິດຕາມຄລິບຕໍ່ໄປພີ່ນ້ອງ ນີ້.